ສຸກສະບາຍດີພີ່ນ້ອງພາຍໃນ ຫຼື ຕ່າງປະເທດເນາະ. ອັນນີ້ລະ ພໍ່ບ້ານພາເລາະຊິພາທ່ານຜູ້ຊົມມາຮູ້ຈັກເນາະ ກັບຖືວ່າເຂົາຮ້ອງວ່າສະພານເນາະ. ສະພານນີ້ລະຖືວ່າເພິ່ນຊິສ້າງໄປບ້ານໂພນດູ່ເດີ ໄປບ້ານໂພນດູ່ກັບບ້ານນາ. ບ້ານໂພນດູ່ນີ້ຖືວ່າຕັ້ງຢູ່ບ້ານນາເສເນາະ ຕັ້ງຢູ່ເມືອງທ່າແຂກ ແຂວງຄຳມ່ວນ. ຖືວ່າຄວາມຍາວນີ້ກະ ໂອ້ ກໍສົມຄວນນະເນາະ ຢູ່ລາວໆປະມານໝ່ອງ 70 ແມັດ ຫຼື 80 ແມັດ. ເພິ່ນໃສ່ຄາງຂົວແລ້ວ 74.5 ແຕ່ວ່າຄວາມໃຫຍ່ຂອງເຫຼັກ ເພິ່ນໃສ່ ໜຶ່ງ ສອງ ສາມ ສີ່ ຫ້າເນາະ ເພິ່ນໃສ່ຢູ່ເຫຼັກຢູ່ຫ້າເສັ້ນເນາະ ຫ້າເສັ້ນ. ເພິ່ນກໍຊິເຮັດດ້ວຍຂົວ ອັນນ່າ ເບຕົງເນາະ ປູນເສີມເຫຼັກ. ອີກບໍ່ພໍເທົ່າໃດນະ ກໍເພິ່ນກໍຊິໄດ້ເປີດນຳໃຊ້ແລ້ວເນາະ ເພາະວ່າ ສະບາຍດີພີ່ໆນ້ອງໆ ອັນນີ້ລະມັນອີກ ທາງພໍ່ບ້ານພາເລາະນີ້ເນາະ ໄດ້ພາທ່ານຜູ້ຊົມມາຮູ້ຈັກກັບອີກວ່າ ຜາອີກໜ່ວຍໜຶ່ງເນາະ. ຜາໜ່ວຍນີ້ກະສີຊົງແບບນີ້ລະ. ອັນນີ້ກະແປກປານອີກ ໜ້າຕັດມັນລົງຊື່ເລີຍ ຢາກຄືດຽວ ຄ້າຍໆຄືດຽວກັບເຮົາກໍ່ອັນນີ້ເນາະ ກໍ່ກຳແພງ ເປັນວັກໃຜວັກມັນ ນີ້ລະທ່ານຜູ້ຊົມເອີຍ. ໂອ້ຍ ສູງ ຍາວ ລອບໆໄປເລີຍພຸ້ນ ທ່ານຜູ້ຊົມເອີຍ. ມາເບິ່ງນຳກັນເດີ ຜູ້ຢູ່ບ້ານເດິກບ້ານໄກ ມາບໍ່ຮູ້ບໍ່ເຫັນ ຢູ່ບ່ອນນີ້ລະ ບໍ່ມີໃຜຮູ້ໃຜເຫັນດອກ. ຖືວ່າມັນບ່ອນມັນຊອກຫຼີກ ຊອກຫຼີກຢູ່ຊົງ ບໍ່ມີໃຜມາຮູ້ມາເຫັນ ທາງຕ່າງປະເທດກໍຕາມ ຄົນລາວກໍຢ່າ ຢູ່ນີ້ນະມັນຢູ່ບ່ອນລິບລັບ ຢູ່ຫ້ອມພູຫ້ອມຜາ ທ່ານຜູ້ຊົມເອີຍ. ແຕ່ພໍ່ບ້ານພາເລາະນີ້ເດິກໄກເຮົາໃດກໍແມ່ນໄດ້ບັ້ນບືນມາ ໃຫ້ມາຖ່າຍທຳເກັບພາບບັນຍາກາດຕ່າງໆ ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນນຳກັນເນາະ. ວ່າມັນສວຍສົດງົດງາມສ່ຳໃດ ບ່ອນໃດກໍມີແຕ່ບ່ອນສວຍສົດງົດງາມ ເປັນໜ້າປະທັບໃຈ. ສວຍງາມທ່ານຜູ້ຊົມເອີຍ. ບໍ່ໄດ້ມາກະເບິ່ງນຳອັນນີ້ລະເດີ ເບິ່ງນຳຄລິບພໍ່ບ້ານພາເລາະນີ້ລະ. ສີຊົງຂອງຜານະ ຢູ່ປະເທດລາວເຮົານະ ອຸດົມສົມບູນໄປດ້ວຍພູຜາປ່າໄມ້ເນາະ ຫຼາຍບ່ອນຫຼາຍທີ່ ຊັບພະຍາກອນຫຼາຍບ່ອນຫຼາຍທີ່ ມີໝົດ. ເອົາ ໄປເບິ່ງພ້ອມກັນ ໄປໃກ້ໆເລີຍເນາະ. ມາຮອດມາເຖິງແລ້ວເດີທ່ານຜູ້ຊົມເດີ. ມື້ທີ່ແລ້ວນີ້ລະ ທາງພໍ່ບ້ານພາເລາະກໍໄດ້ຖ່າຍມຸມໄກເນາະ. ອັນນີ້ລະໄດ້ມາຮອດກະໂຕໜ້າຜາແລ້ວເນາະ. ໜ້າຜາກັບປາກຖ້ຳ ຄືຊິແມ່ນຖ້ຳອັນນີ້ບໍ່ ຫຼືວ່າຊິແມ່ນຖ້ຳໂຕອື່ນເນາະ. ທາງຜູ້ເພິ່ນນຳທາງກໍຍັງມາບໍ່ທັນຮອດເນາະ. ເພິ່ນມາບໍ່ທັນຮອດ. ອັນນີ້ມັນກໍເປັນປາກຖ້ຳເນາະ. ອັນນີ້ປາກຖ້ຳມັນຊິຫ້ອມໆ ແຕ່ເຂົ້າໄປນີ້ລະ ອາດຈະໄດ້ສະແຄງເຂົ້າເນາະ ຄັນມັນແມ່ນເປັນຖ້ຳໂຕນີ້ນະ. ແລະເພິ່ນເວົ້າວ່າ ຕາມຄຳບອກເລົ່າຂອງຊາວບ້ານ ເພິ່ນວ່າມີຖ້ຳໃຫຍ່ເຂົ້າໄປເລິກໄກ ມີເປັນອຸໂມງເນາະ. ມັນເປັນແນວນີ້ແຫຼະເດີ ໜ້າຜາເດີ. ຢູ່ສະຖານທີ່ນີ້ລະ ບໍ່ທັນມີໃຜຮູ້ໃຜເຫັນ. ທາງພໍ່ບ້ານພາເລາະ ແລ້ວກໍບອກໃຫ້ໄດ້ເລີຍເນາະ ວ່າບໍ່ມີໃຜພົບເຫັນຈັກເທື່ອ. ໄປເບິ່ງພ້ອມກັນເລີຍ. ບໍ່ແມ່ນໃນສະຖານທີ່ທ່ອງທ່ຽວ. ແມ່ນລະ ສະຖານນີ້ນະ ມັນບໍ່ແມ່ນສະຖານທີ່ທ່ອງທ່ຽວເດີ. ມັນເປັນຖ້ຳ ບ່ອນຊາວບ້ານເພິ່ນໄດ້ອະນຸລັກໄວ້. ເພິ່ນຍັງບໍ່ໄດ້ບອກສັງຄົມຫຼາຍບ່ອນຫຼາຍທີ່. ໄປເບິ່ງພ້ອມກັນເລີຍວ່າຊິເປັນຈັ່ງໃດເນາະ. ນັ້ນລະ ມັນຊິເປັນຮູ ຊິເປັນຮູນ້ອຍຮູໃຫຍ່ຄືຈັ່ງຊີ້ລະທ່ານຜູ້ຊົມ. ຈັກຊິເລິກຊິຕື້ນສ່ຳໃດ ຄ່ອຍເຂົ້າໄປແບບໄກໆນັ້ນກໍຍັງບໍ່ສຸດ ແຕ່ບໍ່ມີໃຜເຂົ້າໄດ້ດອກເນາະ. ໄດ້ແຕ່ໃຫ້ທ່ານຜູ້ຊົມເບິ່ງລອບໆເນາະ. ມັນເປັນຫີນຍ້ອຍ ຫີນຍ້ອຍ ຫີນຕັ້ງ ມັນນີ້ນະ ສະຫຼັບຊັບຊ້ອນກັນໄປທ່ານຜູ້ຊົມເອີຍ. ມີຫຼາຍຫ້ອມ ຫຼາຍພັກ ຫຼາຍຮ້ານເດີ. ອັນນີ້ລະ ເປັນອັນນີ້ລະ ອັນນີ້ມັນເປັນທາງເຂົ້າເດີ ປະຕູທາງເຂົ້າຖ້ຳເດີ. ໂອ້ ເຢັນເດີ ທ່ານຜູ້ຊົມເອີຍ. ພໍ່ບ້ານພາເລາະມານະ ເຫື່ອຫຼັ່ງເຫື່ອໄຫຼເນາະ ເດາະຮ້ອນແດດ ແຕ່ເຂົ້າມານີ້ອາກາດເຢັນເຢັນ ເໝືອນດຽວກັບເຮົາເຂົ້າຫ້ອງແອເລີຍ. ໂອ້ ຄັກຫຼາຍ ຄັກຫຼາຍ ເຢັນສະບາຍ. ນີ້ ອັນນີ້ກໍເຂົ້າບໍ່ໄດ້ອີກນະ. ທາງດ້ານນີ້ກໍພໍ່ບ້ານພາເລາະເຂົ້າບໍ່ໄດ້. ໂອ້ ມັນເປັນຊາກກະດູກເດີ ເປັນຊາກກະດູກນີ້. ຄັນຈະແມ່ນ ກ້ວຍປ່າ ຢ່າແມ່ນ ຢ່າແມ່ນ ຄັນບໍ່ແມ່ນງົວປ່າກໍແມ່ນເປັນໂຕກວາງ. ໂຕກວາງ ເພາະວ່າຍາວໆແບບນີ້ລະ ຄັນແມ່ນບໍ່ແມ່ນໂຕກວາງກໍແມ່ນງົວປ່າ. ເຮົາມາສັງເກດເບິ່ງນະ. ນີ້ມັນຊິຍາວມາຮອດພີ້ ແຕ່ມັນກຸດອອກແລ້ວນະ. ຄືຊິແມ່ນເປັນໂຕກວາງ. ໂຕກວາງ. ໂຕກວາງ. ກວາງບໍ່ນີ້ ຄວາຍປ່າ. ບໍ່ ບໍ່ແມ່ນຄວາຍ ບໍ່ແມ່ນ ບໍ່ແມ່ນ. ຄັນແມ່ນກໍແມ່ນກວາງ ຄັນບໍ່ແມ່ນກວາງກໍແມ່ນງົວ ງົວປ່າ. ເຂົາຮ້ອງງົວຮ້າ ງົວຮ້າເດີ. ຖ້າເຮົາໄປຜູ້ໜຶ່ງຜູ້ດຽວຕາມດົງຕາມປ່າມັນນີ້ ນີ້ ຖ້າເຮົາໄປຜູ້ໜຶ່ງຜູ້ດຽວຕາມປ່າ ມັນເຫັນເຮົາແລ້ວມັນໄລ່ໄດ໋. ໂອ້ ໝູ່ຝູງມັນໄລ່ ຈະຂຶ້ນຕົ້ນໄມ້ນຳກະທັນກະທັນ ບໍ່ທັນກະເທລຽບຮ້ອຍ. ໂຕນີ້ນະ ມັນບໍ່ໄດ້ຢ້ານຄົນໃດ ມັນເລັ່ງມາໃສ່ເຈົ້າໂລດ. ຂ້ອຍເຈີເທື່ອໜຶ່ງແລ້ວ ຖິ້ມຫາບປາ ປືນຂຶ້ນກົກໄມ້ວ່າ. ຂ້າວນີ້ຕື່ມນີ້ ຂ້າວນີ້ຕື່ມ. ຈ້າ. ນີ້ເດີທ່ານຜູ້ຊົມເດີ ອີກມາຫ້ອມໜຶ່ງເນາະ. ອີກຫ້ອມນີ້ນະ ຄືມີແມງໄມ້ປ່າເນາະ ບິນເຂົ້າມາເມື່ອກີ້ນີ້ເນາະ. ຂໍອະນຸຍາດບາດໄພນຳເດີ ເຈົ້າທີ່ເຈົ້າຖານເນາະ ເຈົ້າຖ້ຳເຈົ້າເຫວ ລູກຫຼານມາດີເດີ ລູກຫຼານມາຂໍຖ່າຍທຳເກັບພາບບັນຍາກາດ ໃຫ້ອອກຕົນຍາດໂຍມມາຮູ້ມາເຫັນເນາະ. ຖ້າວ່າເພິ່ນເຫັນແລ້ວຢາກມາທ່ຽວມາຊົມ ມາກາບໄຫວ້ຂໍພອນ ກະມາໄດ້ເດີ. ຄັນບໍ່ຮູ້ລະຕິດຕໍ່ຫາຊ່ອງພໍ່ບ້ານພາເລາະເດີ. ຂັນອາສາຊິພາມາທ່ຽວ. ມັນເປັນຄືແນວນີ້ລະ ຫຼາຍຫ້ອມຫຼາຍມຸມເດີ. ອັນນີ້ຈັກເພິ່ນເຮັດຮ້ານເອົາຫຍັງເນາະ ອັນນີ້ເນາະ ຄືຊິແມ່ນຮ້ານເອົາໂຕສັດປ່າບໍ່ ໂຕເຈຍບໍ່. ໂອ້ ເຂົ້າໄປນີ້ກໍບໍ່ຈັກເທົ່າໃດກິໂລ ທ່ານຜູ້ຊົມເອີຍ ເພາະວ່າ ຖືວ່າພໍ່ບ້ານພາເລາະເນາະ ກໍໄດ້ມາເກັບພາບບັນຍາກາດໃຫ້ບັນດາພີ່ໆນ້ອງໆ ທ່ານຜູ້ຊົມຜູ້ຢູ່ບ້ານຢູ່ເຮືອນເນາະ ອັນໃດເປັນອັນໃດເນາະ ຖ້ຳເລິກຖ້ຳຕື້ນສ່ຳໃດກໍສວຍສົດງົດງາມສ່ຳໃດກໍເນາະ ກໍພໍປະມານນັ້ນລະເນາະ. ເອົາ ມາຮອດນີ້ກໍ ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ເນາະ. ໂອກາດໜ້າຊິພາທ່ານຜູ້ຊົມໄປເບິ່ງອີກຫຼາຍໆບ່ອນເນາະ. ແຕ່ລະມື້ ແຕ່ລະມື້ ຊິພາທ່ານຜູ້ຊົມໄປເລາະໄປລຽບພູຜາປ່າໄມ້ ວັດວາອາຮາມ ກະສົມຊື່ພໍ່ບ້ານພາເລາະເນາະ. ຢູ່ເຮືອນລະລ້າກະຢູ່ບໍ່ເປັນ. ເອົາ ສະບາຍດີ.